ສະບາຍດີ, ມື້ນີ້ຈະມາແນະນຳຂັ້ນຕອນໃນການເອົາເລກບັນຊີ ຫຼືວ່າເອົາບັນຊີທະນາຄານຂອງເຮົານະ ໄປໃສ່ຟອມຂອງ Google ຫຼືເອີ້ນວ່າ Google AdSense ເນາະ ເພື່ອໃຫ້ Google ສາມາດໂອນເງິນເຂົ້າຫາເຮົາໂດຍກົງ ຫຼືເອີ້ນວ່າໂອນເຂົ້າບັນຊີທະນາຄານຂອງເຮົາເລີຍເນາະ ໂດຍທີ່ເຮົາບໍ່ຈຳເປັນຈະຕ້ອງໄດ້ໄປຫາໄປສະນີ ຫຼືວ່າ Western Union ຄືທີ່ຜ່ານມາ ໃຫ້ມັນຫຍຸ້ງຍາກເນາະ, ໂດຍສະເພາະແມ່ນໃນຊ່ວງທີ່ມີພະຍາດໂຄວິດ-19 ລະບາດແບບນີ້ນີ້ ເຮົາຢາກຢູ່ເຮືອນເພື່ອໃຫ້ມີຄວາມສະດວກ ແລະກໍປອດໄພ. ດັ່ງນັ້ນ ສຳລັບຢູທູບເບີເນາະ ຜູ້ໃດທີ່ເຮັດຄລິບ ເຮັດຊ່ອງຢູທູບຕ່າງໆນະ ຢາກໃຫ້ Google ໂອນເງິນ ຫຼືວ່າ YouTube ໂອນເງິນເຂົ້າມາໃສ່ບັນຊີຂອງເຮົາ ເຊິ່ງເປັນບັນຊີທະນາຄານຂອງເຮົາໂດຍກົງເນາະ ໂດຍທີ່ເຮົາບໍ່ໄດ້ໄປຫາເອົາເງິນຢູ່ຕາມຈຸດຕ່າງໆ ຢ່າງທີ່ຕົວແທນເນາະ ຂອງ Western Union ອາດຈະເປັນຢູ່ໃນທະນາຄານ ຫຼືວ່າຢູ່ໃນໄປສະນີຕ່າງໆກໍຢ່າ ເຮົາຈະບໍ່ໄປ ເຮົາຈະຢູ່ແຕ່ເຮືອນ ແລ້ວເມື່ອເຮົາໄດ້ເງິນຈາກ YouTube ແລ້ວ ໃຫ້ YouTube ໂອນເຂົ້າມາທີ່ບັນຊີຂອງເຮົາໂດຍກົງນະ. ດັ່ງນັ້ນ ມື້ນີ້ຈະໄປແນະນຳຂັ້ນຕອນໃນການໄປຕັ້ງຄ່າ ຫຼືວ່າການໄປປະກອບແບບຟອມ ການເອົາບັນຊີທະນາຄານຂອງເຮົາໄປໃສ່ຟອມຂອງ Google AdSense ເພື່ອໃຫ້ເມື່ອເວລາທີ່ເຮົາໄດ້ເງິນເຖິງ 100 ໂດລາແລ້ວເນາະ ເຂົາສາມາດສົ່ງເງິນໂດຍກົງຫາບັນຊີຂອງເຮົານະ. ເຊິ່ງຈະແນະນຳໃຫ້ລະອຽດທຸກຂັ້ນຕອນ. ເບິ່ງຄລິບນີ້ຈົບ ທຸກຄົນສາມາດເຮັດຕາມໄດ້ເລີຍນະ. ໂອເຄ ເຮົາໄປເບິ່ງນຳກັນ. ກ່ອນອື່ນໃຫ້ເຂົ້າມາທີ່ Google AdSense ເນາະ. ເຮົາຈະພິມຄຳວ່າ Google AdSense ແບບນີ້ເນາະ. ເຂົ້າໄປທີ່ນີ້ເລີຍ. ເອົາໃໝ່. ຄລິກໃສ່ນະ. ຫຼັງຈາກນັ້ນມັນຈະເຂົ້າສູ່ໜ້າ AdSense ຂອງເຮົາ. ແລ້ວເຮົາກໍເລືອກເອົາຕົວນີ້ເນາະ Google AdSense ສຳລັບຢູທູບເບີເດີນະ. ຜູ້ໃດທີ່ມີຊ່ອງຢູທູບ ເມື່ອຜ່ານກົດທັງໝົດແລ້ວນະ ຂັ້ນຕອນໃນການປະກອບແບບຟອມເພື່ອໃຫ້ຢູທູບໂອນເງິນເຂົ້າມາທີ່ບັນຊີຂອງເຮົານະ. ນີ້ ອັນນີ້ຈະເປັນຕົວຢ່າງນະ. ຕອນນີ້ເຮົາມີເງິນຢູ່ທີ່ 132 ໂດລານະ. ຕອນນີ້ເຮົາຈະຮັບເງິນບໍ່ທັນໄດ້ເທື່ອ ເນື່ອງຈາກວ່າເຮົາບໍ່ທັນໄດ້ປະກອບແບບຟອມ ຫຼືເອີ້ນວ່າບໍ່ທັນໄດ້ບອກໃຫ້ເຂົາວ່າໃຫ້ເຂົາໂອນມາໃສ່ບ່ອນໃດ ຈຶ່ງຈະເຖິງມືເຮົານະ. ນີ້ ມັນຈະບອກຢູ່ນີ້ວ່າ ການຊຳລະເງິນຂອງທ່ານນີ້ຖືກລະງັບໄວ້ຊົ່ວຄາວນະ ຈຳເປັນຕ້ອງໄດ້ດຳເນີນການຊຳລະໃຫ້ໄດ້ນະ. ນີ້ ດັ່ງນັ້ນ ເຮົາຈະມາທີ່ການຊຳລະເງິນນະ ຫຼືຈະໄປທີ່ການດຳເນີນການທຳງານຕົວນີ້ກໍໄດ້ເນາະ. ນີ້ ໄປທີ່ນີ້ກໍໄດ້. ສົມມຸດວ່າເຮົາຄລິກເຂົ້າທີ່ນີ້ນະ. ນີ້ ມັນຈະບອກ ມັນຈະເປັນຂໍ້ຄວາມເຕືອນສີແດງໆແບບນີ້ເນາະ. ມັນຈະບອກວ່າໃນການຮັບການຊຳລະເງິນ ກະລຸນາເລືອກວິທີການຊຳລະເງິນໃຫ້ຖືກຕ້ອງ. ນີ້ ຄືຕອນນີ້ນີ້ ເຮົາໄດ້ກອກຂໍ້ມູນເສຍພາສີໄປໝົດແລ້ວ ແຕ່ຍັງບໍ່ໄດ້ບອກຊ່ອງທາງໃນການຮັບເງິນນະ. ດັ່ງນັ້ນເຮົາຈຳເປັນຈະຕ້ອງໄດ້ໄປຕັ້ງຄ່າ ຫຼືເອີ້ນວ່າ ວິທີທີ່ງ່າຍທີ່ສຸດກໍຄືເຮົາໄປເອົາເລກບັນຊີຂອງເຮົາປະກອບໃສ່ແບບຟອມ ເພື່ອໃຫ້ລະບົບຢູທູບສາມາດໂອນເງິນເຂົ້າມາຫາບັນຊີທະນາຄານຂອງເຮົາໂດຍກົງນະ. ເຊິ່ງກໍຈະບໍ່ເໝືອນທີ່ຜ່ານມາ ເຮົາຈະຕ້ອງໄດ້ໄປຫາ Western Union ສາຂານີ້ສາຂານັ້ນ ໄປສະນີໂຕນີ້ໂຕນັ້ນ ມັນເສຍເວລາ ແລ້ວກໍມັນສ່ຽງກັບໂລກໂຄວິດອີກດ້ວຍໃນປັດຈຸບັນເນາະ. ດັ່ງນັ້ນຂັ້ນຕອນກໍຄື ນີ້ ເຮົາຈະໄປທີ່ເພີ່ມວິທີການຊຳລະເງິນຕົວນີ້ ເຂົ້າຕົວນີ້ ຄລິກເຂົ້າໄປເລີຍ. ມາຮອດຂັ້ນຕອນນີ້ແລ້ວນີ້ ມັນຈະບອກວ່າເພີ່ມວິທີການຊຳລະເງິນ ແລ້ວກໍອ່ານຂໍ້ຄວາມເບິ່ງນະ ເພີ່ມລາຍລະອຽດການໂອນເງິນຜ່ານທະນາຄານໃໝ່ນະ. ສ່ວນຕົວລຸ່ມນີ້ຈະເປັນເພີ່ມລາຍລະອຽດເຊັກໃໝ່. ດັ່ງນັ້ນເຮົາຈະເອົາຕົວທຳອິດ ເພື່ອໃຫ້ໂອນເງິນເຂົ້າມາທີ່ບັນຊີທະນາຄານໂດຍກົງນະ. ຖ້າໄປຄລິກຕົວທີສອງນີ້ ເອີ້ນວ່າເພີ່ມລາຍລະອຽດເຊັກໃໝ່ ກໍຄືເຂົາຈະສົ່ງມາທາງ Western Union ຫຼືວ່າສົ່ງເງິນເປັນເງິນເຊັກ ແລ້ວກໍຕ້ອງໄດ້ໄປຫາຕົວແທນເຂົາ, ດັ່ງນັ້ນກໍເສຍເວລາເນາະ. ດັ່ງນັ້ນເຮົາຈະເອົາຕົວທີໜຶ່ງນີ້. ເມື່ອຄລິກໃສ່ແລ້ວມັນຈະມີຫ້ອງອອກມາໃຫ້ເຮົາປະກອບຂໍ້ມູນໃສ່ເນາະ, ກໍຄືຕົວທຳອິດນີ້ ລະຫັດຜູ້ຮັບເງິນນະ ບໍ່ບັງຄັບນະ. ສ່ວນລະຫັດຕົວນີ້ນີ້ ອາດຈະເປັນລະຫັດທີ່ AdSense ສົ່ງມາ ຫຼືເຮົາຈະໃສ່ເລກບັນຊີຂອງເຮົາເຂົ້າໄປທີ່ນີ້ກໍໄດ້ເນາະ, ແຕ່ມັນບອກວ່າບໍ່ໄດ້ບັງຄັບ, ດັ່ງນັ້ນເຮົາບໍ່ໃສ່ກໍໄດ້ເນາະ. ອັນນີ້ເຮົາຈະມາຕົວນີ້ ມັນບອກວ່າຊື່ໃນບັນຊີທະນາຄານນະ, ຊື່ໃນບັນຊີ ຊື່ໃນບັນຊີນີ້ກໍໝາຍຄວາມວ່າເປັນຊື່ຂອງເຮົານະ ຊື່ຂອງເຮົາ. ສ່ວນຕົວລຸ່ມນີ້ຊື່ທະນາຄານ ລະແມ່ນເອີ້ນວ່າທະນາຄານນັ້ນແຫຼະເນາະ, ເຮົາໃຊ້ທະນາຄານຫຍັງກໍໃສ່ຕົວນັ້ນ. ແຕ່ວ່າປັດຈຸບັນນີ້ປະເທດລາວ ທີ່ວ່າຍັງສາມາດຮັບເງິນໄດ້ຈາກ Google ກໍຖືວ່າຍັງເປັນທະນາຄານການຄ້າຕ່າງປະເທດລາວແຫ່ງດຽວນະ. ດັ່ງນັ້ນເຮົາຈະໃສ່ຊື່ເຂົ້າໄປ ແລ້ວຊື່ໃນນີ້ຕ້ອງເປັນຊື່ບັນຊີຂອງທະນາຄານນະ, ທຸກຢ່າງຕ້ອງຖືກຕ້ອງແມ່ນຍຳ ບໍ່ໃຫ້ຜິດພາດ. ຖ້າຜິດພາດແລ້ວ ເຂົາອາດຈະສົ່ງເງິນບໍ່ເຖິງມືເຮົາກໍໄດ້ເນາະ. ດັ່ງນັ້ນເຮົາຕ້ອງໄດ້ເອົາຂໍ້ມູນຈາກບັນຊີທະນາຄານໂດຍກົງມາໃສ່. ຕົວຢ່າງນີ້ນະ, ອັນນີ້ເປັນຊື່ໃນບັນຊີຂອງທະນາຄານຂອງເຮົານະ. ເຮົາຕ້ອງໄດ້ກຽມໄວ້ກ່ອນ ແລ້ວກໍມາຂຽນໃສ່ນະ. ບັດນີ້ຊື່ທະນາຄານນະ, ຊື່ທະນາຄານນີ້ ຂ້າພະເຈົ້າໄດ້ຂຽນໄວ້ແລ້ວນີ້, ທະນາຄານການຄ້າຕ່າງປະເທດລາວ ກໍຄືຕົວນີ້ເນາະ. ນີ້ ເຮົາຈະ copy ເອົາຕົວນີ້ມາໃສ່ທີ່ຫ້ອງຊື່ທະນາຄານຕົວນີ້ ມັນກໍວາງໃສ່. ສ່ວນຕົວນີ້ Swift BIC ຕົວນີ້ນະ ຕົວນີ້ນີ້ ຕົວນີ້ເປັນລະຫັດທະນາຄານຂອງປະເທດນະ. ຈະຮູ້ໄດ້ແນວໃດວ່າລະຫັດຕົວນີ້ມັນແມ່ນແນວໃດ ຂຽນແນວໃດ ບໍ່ຮູ້ເນາະ. ດັ່ງນັ້ນວິທີທີ່ງ່າຍໆ ຖ້າຜູ້ໃດບໍ່ຮູ້ກໍຖາມຄົນອື່ນ ຫຼືວ່າເຮົາຈະ copy ຕົວນີ້ເລີຍນະ ມາໃສ່ Google ແລ້ວກໍຄົ້ນຫາເອົາແລ້ວເນາະ ນີ້ເດ້ ເຮົາກໍໃສ່ຄຳວ່າລາວໃສ່ຕື່ມເນາະ. ນີ້ ມັນຈະບອກວ່າ Swift BIC code for bank in Laos ນະ. ເຮົາຕ້ອງໄດ້ເຂົ້າຕົວນີ້ ເພື່ອໄປເບິ່ງລະຫັດທະນາຄານຂອງປະເທດລາວ ວ່າທະນາຄານການຄ້ານີ້ມັນ ໂຄດຂອງມັນ ຫຼືວ່າລະຫັດຂອງມັນແມ່ນຕົວໃດນະ. ນີ້ ມັນຈະເປັນແບບນີ້ ແລ້ວກໍມາເລື່ອນມາເບິ່ງເນາະ. ນີ້ ມັນ ທະນາຄານການຄ້າກໍຄື Banque Populaire ນະ ຕົວນີ້. ແຕ່ວ່າມັນຈະມີຂອງແຕ່ລະແຂວງລະຫັດຈະຕ່າງກັນນະ. ດັ່ງນັ້ນເຮົາຕ້ອງເລືອກເອົາແຂວງທີ່ເຮົາຢູ່. ຂ້າພະເຈົ້າຢູ່ທີ່ແຂວງວຽງຈັນ ຫຼືວ່ານະຄອນຫຼວງວຽງຈັນນະ ກໍຈະເປັນຕົວນີ້ນະ ຕົວນີ້ເດີ ຕົວນີ້ແມ່ນທະນາຄານການຄ້າຕ່າງປະເທດລາວນະ. ຕົວນີ້ຈະເປັນສະຫວັນນະເຂດ ວຽງຈັນນະ ຕົວນີ້ກໍວຽງຈັນ ແຕ່ວ່າເປັນທະນາຄານອື່ນລະນະ. ນີ້ ການາດຽນນະ ເບິ່ງດີໆເນາະ ຕ້ອງເປັນທະນາຄານການຄ້າຢ່າງດຽວນະ. ດັ່ງນັ້ນຕ້ອງເປັນຕົວນີ້ເນາະ ເມື່ອເຫັນແລ້ວມັນຈະເປັນຕົວນີ້ນີ້ແຫຼະ COE B ລາລາ ຕົວນີ້ນະ ເຮົາກໍທຳການ copy ຕົວນີ້ໄປເລີຍນະ ຫຼືວ່າເຮົາກໍຂຽນຕົວນີ້ໃສ່ຢູ່ໃນຟອມຂອງເຮົານະ ເດ້ ຕົວນີ້ມັນກໍ copy ຢູ່ນີ້ເລີຍນະ. ມັນຈະບອກວ່າ Swift code ນະ ຫຼືວ່າ BIC ຕົວນີ້ນະ ເຮົາຈະທຳການ copy ເອົາຕົວນີ້ເລີຍນະ copy ແລ້ວກໍກັບມາໃສ່ຟອມຂອງເຮົາແບບນີ້ນະ. ນີ້ ເຮົາກໍມາວາງຕົວນີ້. ຕໍ່ມາເລກບັນຊີເນາະ, ໝາຍເລກບັນຊີກໍຄືບັນຊີທະນາຄານຂອງເຮົາຫັ້ນແຫຼະເນາະ. ຂອງເຮົາເປັນເລກບັນຊີຫຍັງ ເຮົາກໍເອົາມາໃສ່ອັນນີ້ ນີ້ ກໍອັນນີ້ເປັນເລກບັນຊີຂອງເຮົານະ. ກັອບປີ້ມາໃສ່. ອັນນີ້ບໍ່ໃຫ້ຍະວ່າງເນາະ, ຖ້າຍະວ່າງນີ້ມັນຈະບໍ່ໄດ້. ນີ້ ຖ້າຍະວ່າງປັບ ເວລາຄລິກໃສ່ບ່ອນໃໝ່ ເຫັນບໍ່ ມັນຈະເປັນຂໍ້ຄວາມສີແດງ ເນື່ອງຈາກວ່າມັນບໍ່ໃຫ້ຍະວ່າງເທື່ອນະ. ສ່ວນຢູ່ໃນປຶ້ມບັນຊີນັ້ນ ເຂົາຍະວ່າງ ຫຼືວ່າເຂົາຂີດຕໍ່ ກໍເພື່ອໃຫ້ມັນເບິ່ງງ່າຍຊື່ໆ, ແຕ່ວ່າເວລາທີ່ມາຂຽນແບບນີ້ນີ້ ບໍ່ໃຫ້ຍະວ່າງເລີຍ, ຂຽນຕິດຕໍ່ກັນໄປເລີຍນະ. ບາດນີ້ມັນບອກວ່າພິມໝາຍເລກບັນຊີອີກຄັ້ງນີ້ ທີ່ຫ້ອງນີ້ນີ້ນະ ນີ້ ພິມໝາຍເລກບັນຊີອີກຄັ້ງນີ້ ເຮົາກໍກັອບປີ້ເອົາຕົວເທິງມາວາງໃສ່ໃຫ້ມັນຄືກັນນະ. ບາດນີ້ເຮົາເລື່ອນລົງມາແຖວລຸ່ມນີ້ Intermediary Bank ເນາະ ສອບຖາມທະນາຄານຂອງເຮົາ. ອັນນີ້ນີ້ເຮົາບໍ່ໄດ້ຕື່ມນະ ເພາະວ່າເຮົາຮູ້ຕົວເທິງລະນະ. ເອົາແຕ່ສະເພາະຕົວເທິງກໍພໍລະ. ສອງຕົວລຸ່ມນີ້ເຮົາກໍບໍ່ຕ້ອງໄປກວດມັນ ປາດມັນໄປເລີຍນະ. FFC ຫຼື FBO ເນາະ ສອບຖາມທະນາຄານ ປາດໄປເລີຍເນາະ. ແລ້ວກໍຕົວນີ້ເນາະ ຕ້ອງມາຕິກຕົວນີ້, ບາງເທື່ອໃນລະບົບຈະຕິກຢູ່ແລ້ວ ຫຼືຖ້າບໍ່ໄດ້ຕິກ ເຮົາກໍຕ້ອງມາຕິກໃສ່ ຕັ້ງເປັນວິທີການຊຳລະເງິນຫຼັກເນາະ. ຫຼັງຈາກນັ້ນເຮົາກໍທຳການບັນທຶກໄປເລີຍ. ຕອນນີ້ນີ້ໄດ້ລະເນາະ. ເດ້ ຕອນນີ້ຖືວ່າເຮົາປະກອບບັນຊີຂອງເຮົາໃສ່ຟອມຂອງ Google AdSense ໄດ້ສຳເລັດລະ. ມັນຈະບອກວ່າໂອນເງິນຜ່ານທະນາຄານໄປຍັງບັນຊີທະນາຄານນະ. ມັນຈະມີຊື່ຂອງເຮົາຢູ່ນີ້. ຖ້າຕ້ອງການແກ້ໄຂເນາະ ຖ້າວ່າຂຽນຜິດນະ ເຮົາກໍເຂົ້າມາທີ່ການແກ້ໄຂ ແລ້ວກໍໄປແກ້ໄຂໃໝ່ ຫຼືວ່າຕ້ອງການລຶບຖິ້ມ ແລ້ວກໍໄປເລີ່ມໃໝ່ກໍໄດ້ຄືກັນເນາະ ກໍບໍ່ໄດ້ເປັນຫຍັງ. ນອກນັ້ນ ຖ້າຫາກວ່າເຮົາໃຊ້ຫຼາຍບັນຊີ ຫຼືວ່າເຮົາຕ້ອງການເພີ່ມຊ່ອງທາງໃນການຊຳລະເງິນຕື່ມ ກໍເຂົ້າຕົວນີ້ເນາະ ເພີ່ມວິທີການຊຳລະເງິນ ເຂົ້າຕົວນີ້ຕື່ມກໍໄດ້ນະ. ແຕ່ໂດຍສ່ວນຫຼາຍແລ້ວເຮົາໃຊ້ບັນຊີດຽວ ທະນາຄານການຄ້າ ແລ້ວແມ່ນຖືວ່າໂອເຄແລ້ວເນາະ. ສຳລັບບັນດາທະນາຄານທີ່ຮັບໂອນເງິນຈາກ Google AdSense ແລ້ວແມ່ນໃນປັດຈຸບັນນີ້ເຮົາຍັງໃຊ້ທະນາຄານການຄ້າແຫ່ງດຽວໃນປະເທດລາວນະ. ໂອເຄ ນີ້ຖືວ່າເປັນຂັ້ນຕອນໃນການເອົາບັນຊີທະນາຄານຂອງເຮົາໄປກອກໃສ່ຟອມ Google AdSense ເນາະ ເພື່ອໃຫ້ YouTube ສາມາດສົ່ງເງິນຂອງເຮົາມາທີ່ບັນຊີຂອງເຮົາເລີຍນະ ຢູ່ເຮືອນເນາະ. ເມື່ອເງິນເຂົ້າບັນຊີ ລະບົບກໍຈະແຈ້ງໃຫ້ຮູ້ ກໍເທົ່ານັ້ນເນາະ. ບໍ່ໄດ້ໄປຫາທະນາຄານ ແລ້ວກໍບໍ່ໄດ້ໄປຫາໄປສະນີ ບໍ່ໄດ້ໄປຫາສາຂາ ຕົວແທນຂອງ Western Union ຕ່າງໆນະ. ມັນຈະງ່າຍສະດວກນະ. ແລະ ວິທີການປະກອບ ຫຼື ເອີ້ນວ່າການເອົາບັນຊີທະນາຄານຂອງເຮົາກອກໃສ່ແບບຟອມການຮັບເງິນຂອງ Google AdSense ລະແມ່ນມີເທົ່ານີ້ເນາະ. ຫວັງວ່າທ່ານຜູ້ຊົມເບິ່ງຄລິບນີ້ຈົບແລ້ວຈະເຂົ້າໃຈ ແລ້ວກໍສາມາດເຮັດຕາມໄດ້ນະ ງ່າຍໆເນາະ. ໂອເຄ ຂໍຂອບໃຈ. ຊ່ວຍກົດໄລ ແລ້ວກໍກົດຕິດຕາມຊ່ອງນີ້ເດີນະ. ຂໍຂອບໃຈ.